ໂສດເດີ ມັກຄົນເອົາເກັ່ງ ເຊົ້າເພນແລງກໍໄດ້ ໄດ້ເບິດ. 80 ປີເດີພີ່ນ້ອງເອີຍ. 80 ປີ ຍໍຂາໄດ້ບໍ່? ໂອ້ ນ້ອງເພິ່ນກໍມັກຄົນອາຍຸຫຼາຍເດ້ເນາະທຸກຄົນເນາະ. ດຽວເຮົາຈະມາຖາມອາຍຸນ້ອງເພິ່ນວ່າ ຕອນນີ້ອາຍຸຈັກປີແລ້ວ? ອາຍຸ 22 ປີແລ້ວເນາະ. ອາຍຸ 22 ປີເນາະ. ໂອ້ ເພິ່ນມັກຄົນອາຍຸຫຼາຍ ເຂົ້າກັບບ່າວແກ້ວເດີພີ່ນ້ອງເອີຍ. ຕອນນີ້ບ່າວແກ້ວອາຍຸ 80 ປີ. ສະບາຍດີ ກ່າວທັກທາຍສະບາຍດີເບິດທຸກຜູ້ທຸກຄົນເນາະ. ພົບພໍ້ກັບຊ່ອງແກ້ວວິໄລຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວແກ້ວຊິພາທຸກຄົນໄປຫາຜູ້ສາວລາວ ສາວລາວສາວໜ້າຮັກເດີພີ່ນ້ອງ. ຊິໄປສຳພາດເພິ່ນວ່າເພິ່ນຊິຍັງໂສດບໍ່ ຫຼືວ່າມີແຟນບໍ່. ຊິໃຫ້ພີ່ໆນ້ອງໆໄປເບິ່ງນຳກັນເນາະພີ່ນ້ອງເນາະ ວ່າເພິ່ນຊິໂສດແທ້ບໍ່. ເພິ່ນຢາກໄດ້ຜູ້ບ່າວຝັ່ງໄທເດີພີ່ນ້ອງ ໄດ້ຍິນຂ່າວມາເພິ່ນວ່າຈັ່ງຊັ້ນ. ໄປພີ່ນ້ອງ ໄປເບິ່ງນຳກັນ. ສະບາຍດີ. ສະບາຍດີ. ຕອນນີ້ກໍຢູ່ກັບນ້ອງເພິ່ນເນາະທຸກຄົນເນາະ. ຂໍອະນຸຍາດນັ່ງເດີ. ຕອນນີ້ເຮົາກໍຢູ່ກັບນ້ອງເພິ່ນ ດຽວເຮົາຈະໄປຖາມໄຖ່ຊື່ເພິ່ນວ່າເພິ່ນຊື່ຈັ່ງໃດເນາະ. ໃຫ້ເພິ່ນແນະນຳເລີຍ. ສະບາຍດີ ຊື່ຈັ່ງໃດ? ສະບາຍດີ ຊື່ເລນເດີ ບ້ານເພັງໃຫຍ່. ອໍ ເມືອງໃດແຂວງໃດເນາະ? ເມືອງເພັງ ແຂວງສາລະວັນ. ເມືອງເພັງ ແຂວງສາລະວັນເນາະພີ່ນ້ອງເນາະ. ເປັນຈັ່ງໃດສະຖານະຕອນນີ້? ໂສດ. ໂສດເນາະ. ໂອ້ ເພິ່ນໂສດອີ່ຫຼີເດີພີ່ນ້ອງເດີ. ຜູ້ໃດສົນໃຈນີ້ຈັບຕາໄວ້ໂລດເດີພີ່ນ້ອງເດີ. ບ້ານໃກ້ເມືອງຄຽງນີ້ ຕ້ອງວ່ອງໆໄວໆແຫຼະພີ່ນ້ອງ. ຕອນນີ້ໂສດເນາະ? ແມ່ນ. ໃນຄວາມໃນໃຈນີ້ ມັກຄົນສະເປັກແບບໃດ? ບໍ່ມີສະເປັກຕາຍໂຕເນາະ ມັກຄົນອາຍຸໃຫຍ່ກວ່າ ມັກຄົນເອົາໃຈເກັ່ງ. ມັກຄົນເອົາໃຈເກັ່ງ. ຟັງເດີພີ່ນ້ອງເດີ. ຈັ່ງໃດອີກ? ທີ່ແທ້ໆຄືເອົາເກັ່ງ. ໂອ້ ເອົາເກັ່ງເດີພີ່ນ້ອງເດີ. ຖ້າຜູ້ໃດເອົາເກັ່ງນີ້ ໂອ້ ຄິດເຫັນຜູ້ດຽວເລີຍພີ່ນ້ອງເອີຍ ບ່າວສຸກເດີພີ່ນ້ອງເດີ. ບ່າວສຸກເອີຍ ຝາກຄລິບນີ້ຫາເຈົ້າເດີ. ຖ້າເຫັນຄລິບນີ້ນີ້ເດີ ຄົນຢາກໄດ້ເອົາເກັ່ງເດີ. ມັກຄົນເອົາເກັ່ງເນາະ. ແມ່ນ. ຄົນອາຍຸຫຼາຍກວ່າແມ່ນບໍ່? ແມ່ນ. ຄົນເອົາໃຈໃສ່ເພິ່ນວ່າເນາະພີ່ນ້ອງເນາະ. ແບບຄືບ່າວແກ້ວນີ້ບໍ່ຜ່ານບໍ່ເນາະ? ຜ່ານ. ຜ່ານ ໄດ້ເບິດ ໄດ້ເບິດ. ໂອ້ ໄດ້ເບິດເພິ່ນວ່າພີ່ນ້ອງເອີຍ. ນ້ອງເພິ່ນກໍມັກຄົນອາຍຸຫຼາຍເດ້ເນາະທຸກຄົນເນາະ. ດຽວເຮົາຈະມາຖາມອາຍຸນ້ອງເພິ່ນວ່າ ຕອນນີ້ອາຍຸຈັກປີແລ້ວ? ອາຍຸ 22 ປີແລ້ວເນາະ. ອາຍຸ 22 ປີເນາະ. ໂອ້ ເພິ່ນມັກຄົນອາຍຸຫຼາຍ ເຂົ້າກັບບ່າວແກ້ວເດີພີ່ນ້ອງເອີຍ. ຕອນນີ້ບ່າວແກ້ວອາຍຸ 80 ປີເດີພີ່ນ້ອງເອີຍ. 80 ປີ ຍໍຂາໄດ້ບໍ່? ໂອ້ຍ ພີ່ນ້ອງເອີຍ 80 ປີ 80 ປີ ຍໍຂາໄດ້ເດີພີ່ນ້ອງເອີຍ. ເພິ່ນມັກຜູ້ບ່າວອາຍຸຫຼາຍເນາະພີ່ນ້ອງເນາະ. ບ່າວແກ້ວນີ້ 80 ປີ ເພິ່ນວ່າຍໍຂາໄດ້ບໍ່ພີ່ນ້ອງເອີຍ. ໃຫ້ພີ່ນ້ອງເພິ່ນຄອມເມັນເບິ່ງພີ່ນ້ອງເອີຍ. ເອົາ ເຮົາມາຖາມນ້ອງເພິ່ນເນາະວ່າ ລະຫວ່າງບ່າວລາວກັບບ່າວໄທນີ້ ນ້ອງມັກທາງໃດຫຼາຍກວ່າເນາະ? ໄດ້ເບິດເນາະ ມັກທັງລາວ ມັກທັງໄທ. ອໍ ໄດ້ເບິດເດີພີ່ນ້ອງເດີ ເພິ່ນວ່າໄດ້ເບິດ. ລາຄາສິນສອດຄ່າດອງນີ້ຫຼາຍປານໃດເນາະ? 50 ລ້ານ ໄຫວບໍ່? 50 ລ້ານ. ໂອ້ 50 ລ້ານແລ້ວເບິດບໍ່? ແມ່ນ ແລ້ວເບິດ. ອໍ ບໍ່ມີງົວມີຄວາຍ ບໍ່ມີເງິນມີຄຳ. ແມ່ນ. ບໍ່ມີງົວບໍ່ມີຄວາຍພີ່ນ້ອງເອີຍ. ຖ້າຜູ້ໃດພ້າວ ຜູ້ໃດກໍມາໄວໆເດີພີ່ນ້ອງ. ຄັນບໍ່ຊັ້ນບ່າວແກ້ວນີ້ພຸ້ນລະ ຊິເມືອຂາຍນາອີ່ແມ່ພຸ້ນລະພີ່ນ້ອງເອີຍ. ຟ້າວມາຢ້ານບໍ່ທັນພີ່ນ້ອງ. ຜູ້ສາວໂສດນີ້ຫາຍາກເດີພີ່ນ້ອງເອີຍ. ທາງບ້ານໃກ້ເຮືອນຄຽງເຮົາຊ້ຳເນາະ. ແມ່ນ. ແລ້ວຖ້າແຕ່ງເມືອຢູ່ບ້ານນີ້ ຊິເມືອນຳບໍ່ເນາະ? ເມືອຫັ້ນ ມາຢູ່ນຳຍ່ານີ້ເນາະ. ໄດ້ເບິດ. ໄດ້ເນາະ. ໂອ້ຍ ເພິ່ນເປັນຄົນງ່າຍໆເດີ. ຜູ້ໃດຢາກໄດ້ນີ້ຟ້າວເດີພີ່ນ້ອງເດີ. ບໍ່ຊັ້ນບ່າວແກ້ວເອົາເດີພີ່ນ້ອງເອີຍເນາະ. ແຕ່ງເມືອຢູ່ບ້ານເພິ່ນກໍເມືອນຳນີ້. ຜູ້ບ່າວຝັ່ງລາວຝັ່ງໄທເພິ່ນກໍໄດ້ເບິດພີ່ນ້ອງເອີຍ. ຖ້າເປັນຜູ້ບ່າວຝັ່ງໄທນີ້ ເພິ່ນກໍພາເມືອຝັ່ງໄທກໍເມືອແມ່ນບໍ່? ເມືອເນາະ ຢູ່ນຳເພິ່ນໄດ້ເນາະ. ບໍ່ມີບັນຫາຫຍັງຈັກຢ່າງເນາະ. ແມ່ນ. ແຕ່ວ່າຕອນນີ້ກໍບ່າວແກ້ວມານີ້ກໍໄດ້ຫຼາຍນາທີຫຼາຍຊົ່ວໂມງເຕີບເນາະພີ່ນ້ອງເນາະ. ຍັງບໍ່ທັນເຫັນອ້າຍເອື້ອຍນ້ອງຂອງນ້ອງເພິ່ນ. ເຮົາກໍຊິມາຖາມເພິ່ນອີກວ່າ ເພິ່ນມີອ້າຍນ້ອງຈັກຄົນເນາະ? ສາວເລນນີ້ເປັນລູກສາວຫຼ້າສາວດຽວ. ໂອ້ ສາວຫຼ້າສາວດຽວພີ່ນ້ອງເອີຍ. ບໍ່ໜ້າແຫຼະ ຄ່າດອງ 50 ລ້ານເດີພີ່ນ້ອງເດີ. ສະແດງວ່າແມ່ນີ້ຄືຊິຫຸງຊິຫວງແຮງນະພີ່ນ້ອງເນາະ. ຫວງ. ຫວງເດີພີ່ນ້ອງ. ສະແດງວ່າບ່າວແກ້ວນີ້ ຄັນມາກ່ອນໝູ່ ບ່າວແກ້ວຊິເພີ່ມຂຶ້ນໄປອີກພີ່ນ້ອງເອີຍ. ຂາຍເບິດໂລດ ມູນມັ້ງແມ່ນີ້ ມາເອົາຜູ້ດຽວນີ້ເນາະພີ່ນ້ອງເນາະ. ຄລິບນີ້ກໍຈະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ. ກໍຊິມາສຳພາດນ້ອງສາວເພິ່ນ. ກໍຄວາມຈິງແລ້ວເພິ່ນກໍຍັງໂສດຄືເກົ່າຄືວ່າເນາະພີ່ນ້ອງເນາະ. ຄືບ່າວແກ້ວເວົ້າແຕ່ຕົ້ນຄລິບ ສາວໂສດແທ້ໆເດີພີ່ນ້ອງ. ຄ່າດອງກໍບໍ່ຫຼາຍ. ເອົ້າ ຝາກເພິ່ນອີກເທື່ອໜຶ່ງກ່ອນປິດຄລິບພີ່ນ້ອງ. ຄ່າດອງ 50 ລ້ານເດີ. ຄ່າດອງ 50 ລ້ານແລ້ວເບິດແມ່ນບໍ່? ແມ່ນ. ເອົ້າ ສຸດທ້າຍນີ້ຢາກຝາກຫຍັງກັບ ນ້ອງໆ ພີ່ໆ ເພິ່ນ. ໂສດເດີ ມັກຄົນເອົາເກັ່ງ ເຊົ້າເພນແລງກໍໄດ້ ໄດ້ເບິດ. ໄດ້ເບິດເດີພີ່ນ້ອງເດີ ເພິ່ນເວົ້າວ່າໄດ້ເບິດ ຈັ່ງໃດກໍຟ້າວເດີພີ່ນ້ອງ ຜູ້ໃດທີ່ວ່າໂສດ. ສຳລັບຄລິບນີ້ ບ່າວແກ້ວກໍຊິຈົບພຽງສ່ຳນີ້ ຈະຂອບໃຈນ້ອງເພິ່ນເນາະພີ່ນ້ອງເນາະ ທີ່ວ່າເພິ່ນໃຫ້ສຳພາດໃນມື້ນີ້ເດີ ຂອບໃຈເດີ ບາຍບາຍພີ່ນ້ອງ ສະບາຍດີ.